ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມື້ນີ້ແປກຫູແປກຕາຢູ່. ມື້ນີ້ເນາະ ສາວຫົງກໍຊິໄປບຸນບັ້ງໄຟພີ່ນ້ອງເອີຍ. ກໍບໍ່ຮູ້ວ່າຊິມ່ວນຫຼືບໍ່ມ່ວນ ຫຼືວ່າຈັ່ງໃດເນາະ. ສາວຫົງກະແຕ່ງໂຕຖ້າໝູ່ຢູ່. ນີ້ ສາວຫົງກະແຕ່ງໂຕຖ້າໝູ່ເນາະພີ່ນ້ອງເນາະ, ຖ້າໄປບຸນບັ້ງໄຟ. ຕອນນີ້ປານນີ້ກະຍັງບໍ່ມາຢູ່, ຕອນນີ້ກະ 3 ໂມງກວ່າແລ້ວເນາະ. ມາໃນຊຸດເຄື່ອງເສື້ອແຂນຍາວ ກາງເກງຂາຍາວເນາະພີ່ນ້ອງ, ເພື່ອກັນແບບ ກັນແດດເນາະ. ແລ້ວກໍມີໝວກ ມີໝວກນຳ. ຕອນແລກວ່າຊິຖືຄັນຮົ່ມໃຫຍ່ໆນະໄປແຫຼະ. ຕອນນີ້ມັນກໍເລີ່ມແຫຼະ ຕອນເປັນຍາມແລງແລ້ວ ມັນກໍເລີ່ມແບບວ່າແດດກໍບົດແດ່ ແລ້ວກໍເລີຍວ່າ ເອີ ຢ່າແຫຼະເນາະ, ຖືເອົາແຕ່ໝວກອັນນີ້ແລ້ວກໍພໍເນາະພີ່ນ້ອງເນາະ. ສາວຫົງກໍຊິໄປງານບຸນບັ້ງໄຟ. ບໍ່ຮູ້ວ່າຊິມ່ວນ ຊິຊື່ນ ຊິອີ່ຫຍັງສ່ຳໃດ ກໍໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ. ມື້ນີ້ສາວຫົງຊິພາໄປເລາະເດີ. ປິດຮ້ານ ປິດຮ້ານໄວຕັ້ງແຕ່ບ່າຍໂມງເນາະ. ສາວຫົງປິດຮ້ານແລ້ວກໍຂີ່ລົດມາ ຂີ່ລົດມາບ້ານ ແລ້ວກໍຊິໄປກັບໝູ່ເນາະ, ຖ້າໝູ່ຢູ່ຕອນນີ້ກໍໄດ້. ໝູ່ກໍຍັງບໍ່ທັນໄດ້ມາ ຍັງເອົາລົດໄປປ່ຽນນ້ຳມັນເຄື່ອງຢູ່ເນາະ, ຢູ່ໃນເມືອງພຸ້ນແຫຼະ. ສາວຫົງກໍແຕ່ງໂຕຖ້າແຊັດໄປ. ຍາມໃດເນາະຊິມາ ວ່າບໍ່ແມ່ນບັ້ງໄຟນະ ເຂົາຈູດເບິດແລ້ວບໍ່? ບໍ່ແມ່ນໄປແລ້ວບໍ່ເຫຼືອບັ້ງໄຟໃຫ້ຈັກບັ້ງເນາະພີ່ນ້ອງເນາະ. ເພາະວ່າຕອນນີ້ກໍຄ່ຳແດ່ແລ້ວ ຄ່ຳເຕີບແລ້ວເນາະ, 3 ຊິ 4 ໂມງແລງແລ້ວເດ ຍັງບໍ່ໄດ້ໄປຢູ່. ກໍມີກະຕິກນ້ຳອັນໜຶ່ງ ອຶບ ກັນເປັນລົມແດດເນາະ. ຊື້ນ້ຳໂອວັນຕິນໃສ່ກໍຊິເບິດແຫຼະ ກິນຖ້າກໍໄດ້. ຈະແມ່ນຊາດໝູ່ກະໄປດົນແທ້ ຜູ້ ຊິໃຫ້ເບິ່ງ ເບິດແລ້ວນ້ຳ ກິນຕັ້ງແຕ່ມາພຸ້ນເນາະ. ຄິດວ່າ ໂອ້ຍ ຊິຖືໄປກິນຢູ່ງານບຸນບັ້ງໄຟ ສົງໄສຊິໄດ້ຊື້ໃໝ່ອີກແລ້ວເນາະພີ່ນ້ອງເນາະ. ບຸນບັ້ງໄຟກະຊິເປັນງານປະຈຳປີເນາະ, ແຕ່ວ່າປີນີ້ນີ້ ເຂົາ ບ້ານອັນນີ້ນະ ໂຕທີ່ວ່າສາວຫົງຊິໄປນີ້ຄືບ້ານນາຫອຍປັງເນາະ. ຄັນຊິເວົ້າໄວກໍຢ້ານເວົ້າບໍ່ຖືກເນາະພີ່ນ້ອງເນາະ. ບ້ານນາຫອຍປັງນີ້ ເຂົາເຈົ້າຫາກໍຊິຈັດປີນີ້ເປັນປີແລກເນາະ, ແລ້ວເພິ່ນຈັດແບບງານໃຫຍ່ອີ່ຫຼີພີ່ນ້ອງ. ດຽວສາວຫົງຊິພາໄປເລາະເບິ່ງ. ເຂົາເຈົ້າບອກວ່າຈັດງານໃຫຍ່ອີ່ຫຼີປີນີ້ນະ ເປັນປີແລກພ້ອມ, ແລ້ວເຂົາເຈົ້າແບບວ່າຈັດເອງເນາະ, ແບບມີເຈົ້າພາບບໍ່ ຫຼືວ່າຈັ່ງໃດນີ້ ປະມານວ່າມີເຈົ້າພາບຈັດຂຶ້ນເອງນີ້ແຫຼະເນາະ. ແລ້ວສາວຫົງກະປີນີ້ກໍບໍ່ທັນໄດ້ໄປງານບຸນບັ້ງໄຟຈັກເທື່ອ ກໍເລີຍວ່າຊິໄປເນາະ. ປວດນຳ ເຂົາເຈົ້າບອກວ່າບັ້ງໄຟຫຼາຍວ່າຊັ້ນປີນີ້ນະ, ກໍເລີຍຊິໄປເບິ່ງບັ້ງໄຟເນາະ, ບໍ່ຮູ້ວ່າຊິທັນຈັກບັ້ງ. ສາວຫົງກໍຄາດຫວັງຫຼາຍເຕີບເນາະ, ຊິໄດ້ໄປເບິ່ງບັ້ງໄຟແສນ ບັ້ງໄຟລ້ານ, ບັ້ງໄຟລ້ານກໍມີວ່າຊັ້ນ, ມີແຕ່ບັ້ງໃຫຍ່ໆ ແຕ່ປານນີ້ຍັງບໍ່ໄດ້ໄປ. ນ້ຳກໍຊິເບິດກະຕິກໜຶ່ງແລ້ວນີ້ພີ່ນ້ອງ. ອຸ້ຍ ລືມໂຄສະນາໝວກເນາະ, ໝວກນີ້ກະອ້າຍປາມເພິ່ນເປັນຄົນຊື້ໃຫ້ເນາະພີ່ນ້ອງ. ເພິ່ນຊື້ໝວກໃຫ້ ແຕ່ຕອນຄາວໄປທ່ຽວນຳກັນ, ໜຸ່ມໄທຊື້ໝວກໃຫ້ສາວລາວ ພີ່ນ້ອງເບິ່ງ. ສາວຫົງກໍຢາກໄດ້ໝວກອັນນີ້ນະ ມາແຕ່ດົນແລ້ວແຫຼະ ແຕ່ວ່າຢູ່ບ້ານນະມີຢູ່ ແຕ່ຜ້າມັນບໍ່ງາມຄືແບບນີ້ເນາະ. ອັນນີ້ມັນຊິເປັນຜ້າແບບໜາແດ່ ຢູ່ບ້ານສາວຫົງນະ ຜ້າມັນຊິບາງໆເນາະ ມັນກໍບໍ່ຄ່ອຍດີປານໃດ. ເອົາເປັນວ່າໄປພໍ້ກັນຢູ່ອັນງານບຸນເນາະພີ່ນ້ອງເນາະ. ສາວຫົງກໍເວົ້າຫຼາຍລະ ຊິໄປຖ້າຢູ່ໃນກ່ອນ ຮ້ອນ ໄປເປີດພັດລົມຖ້າເນາະ. ມີສາຍຊາກແບັດພ້ອມເນາະ ຖືໄປນຳ. ຕອນນີ້ກໍຮອດແລ້ວເນາະ ຮອດເຮືອນໝູ່ແລ້ວພີ່ນ້ອງ. ອັນເພິ່ນມາແວ່ເອົາຢູ່ເຮືອນ ແລ້ວກໍມາຮອດເຮືອນໝູ່ແລ້ວ. ໝູ່ກໍຢູ່ບ້ານນາໂມງ ບ້ານອາການເນາະ ເວົ້າໄປທົ່ວທີບ. ລົງຮອດບ້ານແລ້ວ ເພິ່ນໄປປ່ຽນເສື້ອ ສາວຫົງກໍຖ້າຢູ່ໃນທາງເນາະ ປ່ຽນເສື້ອແປັບໜຶ່ງເພິ່ນວ່າ. ຊິຣີວິວໝາກມ່ວງດົກໆ ສຸກນຳກໍມີ ແສບຕາພີ່ນ້ອງເອີຍ. ຫຼານກໍໄຫ້ນຳ ຫຼານກໍຢາກໄປ ຢາກໄປນຳແມ່ເພິ່ນ ເພິ່ນບໍ່ຢາກເອົາລູກໄປນຳ. ຜູ້ໄຫ້ລະຢືນໄຫ້ຕາກະບາບ ເນີຍ ເນີຍໄຫ້ແລ້ວ. ເບິ່ງໝາກມ່ວງພີ່ນ້ອງ ທາງຂ້າງນັ້ນແຮງດົກ ອັນນີ້ນະຄືເຫັນໃບມັນນັ້ນຫຼາຍກ່ອນເນາະ ໃບອັນມະຂາມອ່ອນໃສ່ຕົ້ມອຶ່ງ ຕົ້ມອັນນັ້ນ ໃສ່ຕົ້ມອຶ່ງເນາະ. ໂອ້ ອັນນີ້ກໍລົດເຂົາເຈົ້າກຳລັງມາແຫຼະ ບ້ານອັນນີ້ມີລົດໃຫຍ່ເກືອບຄູ່ຫຼັງຄາເຮືອນເນາະພີ່ນ້ອງ. ລົດຕິດພີ່ນ້ອງ ໄປກໍບໍ່ໄດ້. ເຮືອນນ້ອງສາວລາວເພິ່ນ ອັນບ້ານໂນນຊົມພູ ບໍ່ ໂນນຊົມພູນະ. ພໍ່ໃຫຍ່ເດີລູກເອີຍ. ເມື່ອນັ້ນ ແລ້ວບໍ່ມີບຸງມາເດ້ ເຂົາມາ ບໍ່ມີບ່ອນຈອດເດ້. ເອີຍ ນ້ອງເພິ່ນ ຕ້ອງມາແຕ່ 6 ໂມງເຊົ້າ. ນ້ອງມາເດີ ຂ້າມເມືອ ນ້ອງເຂົາຫຼາຍຄົນ ອີກເນາະ ຄັກກໍຊິພໍຈະຕື່ມໆ ນ້ອງສາຍປີ ໂອ້ຍ ກູຂີ້ຕົນສຸດເລີຍ ລົດຕິດ ແບກຕູ້ ມານ້ອງຂຽດ ຊິບໍ່ໄດ້ແບກຕູ້ອັນໄປເປີດຢູ່ງານ. ຈອດລົດບໍ່ເປັນລະບຽບເລີຍ ໄປນຳຫຼັງ ລົດຄັນນີ້ ອັນໃດຢູ່ນະ ໃສ ຫາບັ້ງໄຟຢູ່ໃສ ຕິດເລີຍ ຫາບັ້ງໄຟຢູ່ໃສ ທາງລຸ່ມພຸ້ນ ຫາບັ້ງໄຟຢູ່ພຸ້ນນະ. ເອີ ໄປທາງຫາບັ້ງໄຟພຸ້ນ. ນີ້ລົດໃຫຍ່ກໍຢາກໄປ. ເຂົາຈອດລົດຢູ່ທາງໃດສະບາຍ ຈອດລົດອີ່ນັ້ນນີ້ ຖ້າແມ່ນໄທກໍຈອດຫຼາຍໆຄັນນີ້ ມາຈອດຈະລໍຢູ່ທາງຫົວ ໃຫຍ່ນົມກັບມາ ເບິດມຶງ ມຶງຢ່າເດີ ເຮີ້ຍ ເຮີ້ຍ ອີຫ່າ ເບິ່ງ ມື້ແລງເຈີກັນ. ໂອ້ຍ ຮູ້ແນ່ໆ ມາຄິວມາກັນອີ ກເອົາມາຈັ່ງເດ້ ລູກ ລາວຢູ່ຫັ້ນແລ້ວ ຈັບເດັກນ້ອຍເອົາຕາມ ໂອ້ ລູກກູໃຫຍ່ດີແບບມາຖາມເອົາ ມຶງຊິໄປບໍ່? ເຮີ້ຍ ໃສ? ຈອດຢູ່ໃສ? ນຳທາງ ເອົາເລີຍ ຈອດຢູ່ໃນເດີ ເຮົາຊິເມືອໄດ້ບໍ່ຊະເຮີ້ຍ. ບໍ່ລີກັນຕິ ໄປກໍບໍ່ໄດ້ ລົດຫຼາຍຫຼາຍ. ແກ່ແລ້ວນະ ຂໍໄປ.